ສະຫວັດດີຄັບ ສະບາຍດີທຸກຄົນເນາະ. ຕອນນີ້ເຮົາຢູ່ນະຄອນຫຼວງວຽງຈັນ ກຳລັງຊິເດີນທາງກັບປາກເຊ. ຄືໄດ້ລົງຄລິບສະໜາມບິນໃໝ່ໄປ ກໍມີແຕ່ຄົນດຣາມາ. ອັນນີ້ຂ້ອຍກໍບໍ່ສົນດອກເນາະ ຂ້ອຍເປັນປະຊາຊົນ. ໃຜຢາກສ້າງກໍບໍ່ເປັນຫຍັງ ວ່າແຕ່ມີໃຫ້ເຮົາໃຊ້ກໍດີໄປ. ເພາະວ່າແຕ່ກີ້ການທີ່ເຮົາຈະໄປບໍ່ແກ້ວນີ້ ໂອ້ ມັນຍາກລຳບາກແຮງອີ່ຫຼີທຸກຄົນ ຍາກລຳບາກແຮງອີ່ຫຼີ. ນັ່ງລົດໄປເປັນມື້ສອງມື້ເພື່ອຊິຮອດ. ດຽວນີ້ມັນມີສະໜາມບິນ ກໍຂີ່ຍົນໄປຊົ່ວໂມງດຽວກໍຮອດ. ຄົນຈີນຢາກມາສ້າງກໍແຮງດີ ຄັນສ້າງຍານອະວະກາດໃຫ້ກໍແຮງດີ ວ່າແຕ່ເຮົາໄດ້ໃຊ້ ວ່າແຕ່ມັນສະດວກເຂົ້າ. ຄືແຕ່ກີ້ນີ້ທາງກະເພ ຈີນມາສ້າງໃຫ້ມັນດີກະໂອເຄເນາະ ເຮົາເປັນປະຊາຊົນ ເຮົາໄດ້ໃຊ້ໄປກະຖືວ່າໂອເຄ. ຢາກສຳປະທານ 50 ປີ 100 ປີກະບໍ່ເປັນຫຍັງເນາະ ວ່າແຕ່ເຮົາໄດ້ໃຊ້. ປຽບທຽບງ່າຍໆກະຄືສົມມຸດວ່າຢູ່ປ່າຢູ່ດົງເນາະ ບ້ານນັ້ນຢູ່ປ່າຢູ່ດົງ ປົກກະຕິນີ້ຮ້ານຂາຍເຄື່ອງບໍ່ມີ ເວລາຢາກຊື້ເຄື່ອງນີ້ກະຕ້ອງລົງຕະຫຼາດ ໄປເປັນມື້ສອງມື້ຈັ່ງຮອດຕະຫຼາດ. ພໍມາມື້ໜຶ່ງ ຄົນຈີນມາສ້າງຕະຫຼາດໃຫ້ ໃຫ້ເຮົາໄດ້ໃຊ້ໄດ້ຊື້ເຄື່ອງກະເປັນການດີເນາະ. ອັນນີ້ກະຄືກັນແຫຼະທຸກຄົນ ເຂົາມາສ້າງໃຫ້ກະຖືວ່າດີ. ຄືລົດໄຟຄືກັນ ປົກກະຕິການທີ່ຈະໄປຫຼວງພະບາງ ໄປຊຳເໜືອນີ້ ໃຊ້ຊີວິດ ໃຊ້ການເດີນທາງນີ້ເປັນມື້ສອງມື້ເພື່ອຊິຮອດ. ເພິ່ນມາສ້າງລົດໄຟໃຫ້ກະເປັນການດີ ເຮົາກະໄດ້ຊົມໄດ້ໃຊ້. ຄືໄປຫຼວງນ້ຳທາ ບາງຄົນກໍ ໂອ້ຍ ຊິດີໃຈອີ່ສັງ ຍົນລາວບໍ່ໄດ້ມາລົງ. ອ້າວ ຂ້ອຍກໍນັ່ງຍົນລາວຫັ້ນແຫຼະໄປ ສາຍການບິນລາວຫັ້ນແຫຼະໄປເນາະ. ຄືແຕ່ກີ້ນີ້ຫວາຍ ໄປບໍ່ແກ້ວນີ້ຂີ່ລົດກໍເປັນພໍຢາກວ່າສອງມື້ພຸ້ນແຫຼະຮອດ. ດຽວນີ້ມີຍົນກໍສະບາຍ ເຮົາເປັນຜູ້ຊົມໃຊ້ຫັ້ນນະ ເຮົາບໍ່ໄດ້ເດືອດຮ້ອນອີ່ສັງ. ບາງຄົນກໍວ່າ ໂອ້ຍ ມັນບໍ່ແມ່ນຂອງເຈົ້າ ມັນຢາກຂອງໃຜກໍຕາມເນາະ. ວ່າແຕ່ເຂົາມາສ້າງໃຫ້ເຮົາ ເຮົາໃຊ້ ເຮົາກໍໃຊ້ໄປ ດີກວ່າມັນບໍ່ມີຫັ້ນນະ. ມັນກໍເປັນການດີໃຫ້ເຮົາອີກ ເດີນທາງສະດວກສະບາຍ ກໍຖືວ່າບໍ່ໄດ້ເປັນອີ່ສັງເນາະທຸກຄົນເນາະ ບໍ່ໄດ້ເດືອດບໍ່ໄດ້ຮ້ອນອີ່ສັງ ມັນກໍເປັນການດີອີກຫັ້ນແຫຼະ. ຄືສົມມຸດວ່ານີ້ແຫຼະ ເອົາປຽບທຽບງ່າຍໆເນາະ ສົມມຸດວ່າຢູ່ໃນເມືອງເນາະ ຢູ່ໃນເມືອງອະ ທາງມີແຕ່ຂຸມແຕ່ບໍ່ ຫຼືວ່າຮ້ານອີ່ສັງກໍບໍ່ມີ. ບັງເອີນມື້ໜຶ່ງເຂົາມາສ້າງທາງໃຫ້ ສ້າງຮ້ານ ສ້າງໂຮງໃຫ້ ເຮົາກໍໄດ້ຊົມໄດ້ໃຊ້ ກໍຖືວ່າເປັນການດີໄປອີກເດ້. ນີ້ແຫຼະຂໍ້ດີຂອງມັນ ຂໍ້ເສຍຂອງມັນຂ້ອຍກໍບໍ່ຮູ້ດອກເນາະ. ເຮົາເປັນປະຊາຊົນ ເຮົາກໍຢູ່ເຮືອນເຮົາປົກກະຕິ ວ່າແຕ່ມັນມີຫຍັງໃຫ້ໃຊ້ເຮົາກໍໃຊ້. ອັນນີ້ກໍອະທິບາຍສູ່ທຸກຄົນຟັງເດີ ເຫັນທຸກຄົນດຣາມາ. ຕອນນີ້ກໍກຳລັງຊິກັບປາກເຊນະທຸກຄົນເນາະ ໃຫ້ເຮົາມາຮັບ. ມື້ຄືນນີ້ກໍໄດ້ໄປອັດເພງກັບທີມງານລູກເຂີຍແຊມອງ. ດຽວທຸກຄົນຖ້າຟັງເດີ ຕອນນີ້ກຳລັງຊິກັບເດີທຸກຄົນ. ເຮົາມາກໍພໍດີສາມສີ່ມື້. ທີມງານກໍຢາກໃຫ້ຢູ່ຕໍ່ຢູ່ ແຕ່ວ່າຄາວຽກຫຼາຍຢ່າງ ຄິດຮອດໝາຄິດຮອດແມວຢູ່ບ້ານອີກ. ເອົ້າ ດຽວບ່າວແຫ້ວມາຮັບເດີທຸກຄົນ. ກຳລັງຊິກັບ ບ່າວແຫ້ວມາສົ່ງເດີເນາະທຸກຄົນເນາະ. ສະບາຍດີເນາະ. ຈັກມື້ໃດເພິ່ນຊິໄປຢາມ? ມາແຕ່ເມກາເນາະ ຊິລົງໄປ. ໄປ. ຂີ່ຍົນແປດເທື່ອພຸ້ນ ເພື່ອຊິຮອດ. ຄັນຂີ່ລົດນີ້ແຮງກະສາມສີ່ມື້ພຸ້ນແຫຼະ. ເຫັນບໍ່ ຂໍ້ດີຂອງການມີຍົນ ເຂົາຢາກມາສ້າງສະໜາມບິນໃຫ້ເຮົາກະຖືວ່າດີ. ປະຊາຊົນໄດ້ໃຊ້. ຂອບໃຈເດີ. Thank you, thank you ແຫ້ວ. ບໍ່ ອັນນີ້ຟ້າວເມືອເນາະ ບ່າວເປົາຄິດຮອດເມຍຫຸ່ມໆຢູ່. ກໍຄິດຮອດໃຈຈະຂາດຢູ່ແລ້ວ. ຄິດຮອດຕຽງຢູ່ເຮືອນກໍບໍ່ປານນັ້ນ. ຄິດຮອດບ່າວໂຕບໍ່? ໄປ ດຽວເຮົາຊິເຂົ້າໄປແຈ້ງປີ້ກັນເນາະທຸກຄົນເນາະ. ເອົາຫຍັງແມ່ນເນາະ ບ່າວເປົາ ບໍ່ກິນບໍ່ລະ? ໄປ ນ້າໄປໃສ? ຂີ່ຍົນອີກບໍ່? ຂີ່ຍົນແປດເທື່ອແລ້ວວ່ານ້ານີ້ ເຕັ້ນ. ເຕັ້ນ ເຕັ້ນປີນີ້ຄືພໍ່ຢາກເຕັ້ນ. ໄປ. ກຳລັງຊິກັບປາກເຊ ໄປຫາຄິມເບ. ໃຊ້ເວລາເດີນທາງ 50 ນາທີເນາະທຸກຄົນເນາະ. ໂຊກດີອີກແຫຼະ ໄດ້ຂີ່ແອບັສ ໄດ້ຂີ່ຍົນໃຫຍ່. On behalf of Lao Airlines, Captain Sanjeev Vickers, Officer Uta Per and our crews, we will ໄປໃສລະ? you from Vientiane to ຫາຄິມເບບໍ່? The estimated flight time to Pakse International Airport is 50 minutes and the flight level is 31,000 feet. Please kindly stow away all your ເຈີກັນຢູ່ປາກເຊເດີທຸກຄົນ ເພາະວ່າຊິເມືອຫາຄິມເບກ່ອນ ຄິມເບຄິດຮອດແລ້ວ. ຕອນນີ້ມາຮອດປາກເຊເນາະທຸກຄົນເນາະ ແຕ່ວ່າພາຍຸກຳລັງຊິເຂົ້າແຮງ. ໂອ້ ມືດຄຶ້ມຂະໜາດ. ໂອ້ ນາ ມາປາກເຊນີ້ນ້ຳຖ້ວມນະທຸກຄົນ ພາຍຸຊິເຂົ້າ ເຫັນບໍ່ ຝົນຕົກແລ້ວກໍມີ ເພາະວ່າມືດ ມືດແຕ່ມືດຕາ. ໂອ້ຍ ຕາຍແລ້ວ ມືດໂພດ ປາກເຊ. ມືດຄັກແທ້ ດີເນາະ ເຮົາເດີນທາງມາຮອດຢ່າງປອດໄພ. ຂີ່ມານີ້ ຂີ້ເຝືອກນີ້ມີຢູ່ປະມານເປັນກິໂລ ເພາະວ່າມັນອັນນັ້ນ ບໍ່ເຫັນຫົນທາງຊັ້ນ ແຕ່ວ່າມືດແຮງຂະໜາດ. ມາຮອດກໍຖືວ່າໂອເຄແລ້ວເນາະທຸກຄົນເນາະ. ໄປ ດຽວເຮົາເອົາກະເປົາ ແລ້ວກໍຊິໄປຫາກິນເຂົ້າກ່ອນ ເພາະວ່າບໍ່ໄດ້ກິນເຂົ້າມາແຕ່ພຸ້ນ ແຕ່ວຽງຈັນ. ໂອ້ ໝໍເບະບໍ່ເຫັນກັນແລ້ວ. ໂອ້ ເບະ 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 ໝໍເບະດີໃຈ ມັນດີໃຈນະ. ອີ່ຫຍັງ? ໂອ້ ບໍ່ເຫັນກັນຫ້າມື້ ບໍ່ເຫັນກັນຫ້າມື້. ຫື? ໄປໃສ? ໄປໃສ? ສ່ຳລູກທຸກຄົນເອີຍ ບໍ່ເຫັນກັນຫ້າມື້. ມິນທະເບະ. ເອີຍ ດີໃຈແຮງ ເອີຍ ອັນໃດ? ໃຈແຮງຫວາ? ໂອ້ ກຳລັງມາຮອດປາກເຊ ບໍ່ເຫັນ ຄິດຮອດແຕ່ໝາດຽວນີ້ນີ້ ບໍ່ເຫັນກັນຫ້າມື້. ຄິມເບະ ເບະ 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 ເບະ. ດີໃຈຂະໜາດ ຝົນກໍຕົກແຮງຂະໜາດປາກເຊທຸກຄົນ. ດຽວໄປກິນເຂົ້າກັນ. ຕອນນີ້ກໍຮອດເຮືອນແລ້ວເນາະທຸກຄົນເນາະ ແຕ່ວ່າຂ້າມມາສອງສາມມື້ແຫຼະ ເນື່ອງຈາກວ່າ ເມື່ອຍແຮງຂະໜາດ ເພາະວ່າໄປພຸ້ນມັນຢູ່ເດິກ ເມື່ອຍແຮງ ແລ້ວກໍຖອດປັກເລີຍນະ ນອນພໍດີ ມາມື້ທຳອິດນອນ ນອນແຕ່ 4 ໂມງ ນອນແຕ່ 4 ໂມງ ແລ້ວກໍຕື່ນມາ ແລ້ວກໍນອນອີກຈົນ 5-6 ໂມງແລງຈັ່ງຕື່ນ. ປຽບທຽບງ່າຍໆເນາະທຸກຄົນເນາະ ເຮົາເປັນປະຊາຊົນ ເຫັນຫຼາຍຄົນວ່າ ໂອ້ຍ ອັນໃດກໍມີແຕ່ຈີນສ້າງໃຫ້ວ່າຊັ້ນ. ເຮົາເປັນປະຊາຊົນ ເຮົາບໍ່ໄດ້ເດືອດຮ້ອນຫຍັງດອກ ມັນກໍເປັນການດີ. ປຽບທຽບງ່າຍໆກໍຄື ສົມມຸດວ່າທາງເຮືອນຂ້ອຍນະ ທາງເຂົ້າມາເຮືອນຂ້ອຍນີ້ ມັນເພແມ່ນບໍ່? ບັງເອີນມື້ໜຶ່ງບໍລິສັດຈີນມັນມາຕັ້ງທາງຂ້າງເຮືອນຂ້ອຍນະ ແລ້ວມັນໄປສ້າງທາງເຂົ້າມາ ແລ້ວມັນໄປເຮັດພູຄອນກຣີດເຂົ້າມາເຮືອນຂ້ອຍ ຂ້ອຍກໍເປັນການດີໄປນຳ. ອັນນີ້ຄືກັນຫັ້ນແຫຼະ ຄືເຫັນຫຼາຍຄົນແບບ ໂອ້ ດຣາມາເລື່ອງສະໜາມບິນໄປບໍ່ແກ້ວ ວ່າຈີນສ້າງໃຫ້ ບໍ່ມີຮອດຍົນລາວມາລົງວ່າຊັ້ນ. ເອົ້າ ກໍຂ້ອຍຂີ່ໄປຫັ້ນ ມັນກໍຍົນລາວຫັ້ນແຫຼະ ສາຍການບິນລາວທີ່ຂ້ອຍຂີ່ໄປຫັ້ນນະ ກໍຍົນລາວຫັ້ນແຫຼະ. ຄືແຕ່ກີ້ການທີ່ຈະໄປສາມຫຼ່ຽມທອງຄຳ ຫຼືວ່າການທີ່ຈະໄປບໍ່ແກ້ວນີ້ລຳບາກໂຄດໆ ໃຊ້ເວລາເດີນທາງນີ້ເປັນມື້ສອງມື້ເພື່ອຊິຮອດ ເນື່ອງຈາກວ່າມັນຂຶ້ນພູລົງເຫວ ແລ້ວມານີ້ເຂົາມາສ້າງສະໜາມບິນ ຄົນທີ່ແບບທ່ຽວໄປທ່ຽວມາ ມັນກໍສະດວກສະບາຍ. ເຖິງວ່າຈີນມາສ້າງ ສ້າງເຂົາເນາະ ເ ເຮົາໄດ້ຜົນປະໂຫຍດໄປນຳ ເຮົາກໍເຮັດໄປ ເຮົາເປັນປະຊາຊົນເດ້ ເຮົາບໍ່ໄດ້ມີຜົນເດືອດຮ້ອນອີ່ຫຍັງ ມັນກໍເປັນການດີສຳລັບເຮົາອີກ. ຄືງ່າຍໆ ກໍຄືສົມມຸດວ່າແຖວບ້ານຂ້ອຍເນາະ ມັນມີແຕ່ທົ່ງໄຮ່ທົ່ງນາ ຊິໄປຊື້ເຄື່ອງກໍບໍ່ມີ ບັດນີ້ເອົາ ຊິໄປຊື້ເຄື່ອງນັ້ນນີ້ກໍບໍ່ມີ. ບັງເອີນມື້ໜຶ່ງຈີນມັນມາຢູ່ນີ້ປຶບ ມັນມາຢູ່ນີ້ແລ້ວມັນໄປເຮັດຮ້ານເຮັດໂຮງ ເຮັດເປັນເມືອງທັນສະໄໝຂຶ້ນ ຂ້ອຍກໍດີໃຈແລ້ວບັດນີ້. ເອົ້າ ແມ່ງເອີຍ ປົກກະຕິເວລາກູໄປຕະຫຼາດນີ້ ກູຂີ່ໄປຫຼາຍກິໂລ ອັນນີ້ຈີນມາເຮັດອັນນີ້ ກູກໍຂີ່ໄປຊື້ແລ້ວກໍແລ້ວໄປ. ນີ້ແຫຼະການດີ ຂ້ອຍກໍເລີຍແບບບໍ່ໄດ້ເດືອດຮ້ອນອີ່ສັງ. ຄົນອື່ນອາດຈະມີເດືອດຮ້ອນເນາະ ແຕ່ວ່າສຳລັບຂ້ອຍນີ້ກະປົກກະຕິ ຍິ່ງເປັນການດີ. ທາງລົດໄຟຄືກັນ ຄືທາງລົດໄຟ ຄືແຕ່ກີ້ນີ້ຢາກທ່ຽວໄປໃສນີ້ກໍຍາກລຳບາກ. ຈີນມາເຮັດລົດໄຟໃຫ້ ເຂົາຢາກຂົນເຄື່ອງຈີນອີ່ສັງກໍແລ້ວແຕ່ເຂົາ. ເວລາເຮົາຢາກໄປທ່ຽວຫຼວງພະບອກຫຼວງພະບາງນີ້ ເຮົາກໍຈ້າງລົດໄຟໄປ ມັນກໍເປັນການດີ. ປຽບທຽບງ່າຍໆ ກໍທາງດ່ວນຄືກັນ. ເອົາ ຄືແຕ່ກີ້ຊິໄປວັງວຽງນີ້ 8 ຊົ່ວໂມງ ແຕ່ວ່າດຽວນີ້ຊົ່ວໂມງເຄິ່ງໄປວັງວຽງຫັ້ນນະ. ພວກເຈົ້າດີໃຈຊະບໍ່ ຈີນມາສ້າງ ມັນກໍ ເຮົາເປັນປະຊາຊົນເນາະ ເຮົາໄດ້ໃຊ້ມັນກໍດີເດ້. ຄືແຕ່ກີ້ມັນໃຊ້ເວລາຫຼາຍ ດຽວນີ້ໃຊ້ເວລາ 1 ຊົ່ວໂມງເຄິ່ງກໍໄປຮອດວັງວຽງເດ້. ນີ້ແຫຼະຂໍ້ດີຂອງມັນ. ຂໍ້ເສຍຂ້ອຍກໍບໍ່ຮູ້ເນາະ ເພາະວ່າເຮົາບໍ່ຮູ້. ເຮົາບໍ່ແມ່ນພັກລັດ ເຮົາບໍ່ແມ່ນອີ່ສັງ ເຮົາເປັນປະຊາຊົນ ເຂົາມີໃຫ້ເຮົາໃຊ້ ເຮົາກໍໃຊ້ ກໍເປັນການດີໄປ. ຖືວ່າເຂົາກໍມາພັດທະນາ ແຕ່ວ່າຈຸດເລິກໆຂອງເຂົາຢາກເຮັດຫຍັງກໍບໍ່ຮູ້ເນາະ. ຮູ້ແຕ່ເຮົາໄດ້ຊົມໃຊ້ກໍດີໄປ. ຄືເຫັນຫຼາຍຄອມເມັນກໍວ່າ ໂອ້ ຫຼາຍຢ່າງຫຼາຍແນວ ແຕ່ສຳລັບຂ້ອຍນີ້ກໍທຳມະດາເນາະທຸກຄົນເນາະ. ມັນກໍເປັນການດີຂຶ້ນ. ບາງທີອະນາຄົດຕໍ່ໄປເມື່ອໜ້າເນາະ ສົມມຸດວ່າເຂົາມາສ້າງໂຮງຈັກໂຮງງານຢູ່ນີ້ ຄົນລາວເຮົາກໍ ມັນກໍຊິໄດ້ມີວຽກຫຼາຍຂຶ້ນ. ຄືແຕ່ກີ້ຄົນກໍອາຊີບເຮັດໄຮ່ເຮັດນາ ບໍ່ມີອາຊີບ. ສົມມຸດວ່າເຂົາມາເຮັດໂຮງຈັກໂຮງງານອີ່ສັງ ເຮົາກໍມີອາຊີບຫຼາຍຂຶ້ນ. ມັນກະດີແດ່ບໍ່ດີແດ່ ແລ້ວແຕ່ຄວາມຄິດເນາະທຸກຄົນເນາະ. ອັນນີ້ສຳລັບຄວາມຄິດຂອງໂຕຂ້ອຍເອງຫັ້ນນະ ດີ. ຈີນມາສ້າງທາງລົດໄຟໃຫ້ ສ້າງທາງໃຫ້ ສ້າງສະໜາມບິນໃຫ້ ເຮັດໃຫ້ໂຕຂ້ອຍເອງນີ້ສະດວກສະບາຍໃນການເດີນທາງ ຖືວ່າເປັນການດີ. ໃຜຊິວ່າບໍ່ດີກະບໍ່ເປັນຫຍັງເນາະ. ສ່ວນຫຼາຍກໍເຫັນແຕ່ຄົນໄທດອກມາຄອມເມັນວ່າ ບໍ່ດີຈັ່ງຊັ້ນຈັ່ງຊີ້. ແຕ່ສຳລັບຄົນລາວທີ່ຢູ່ໃນລາວແທ້ໆນີ້ ເຂົາກໍບໍ່ໄດ້ເດືອດຮ້ອນອີ່ສັງ ເຂົາກໍປົກກະຕິ ໃຊ້ຊີວິດປົກກະຕິ ກໍຍິ່ງເປັນການດີຂຶ້ນ. ບໍ່ໄດ້ເດືອດຮ້ອນອີ່ສັງເລີຍ ເຂົາແຮ່ງດີໃຈຊ້ຳ. ຄືແຕ່ກີ້ມັນຍາກລຳບາກ ດຽວນີ້ມີຍົນໃຫ້ຂີ່ໄປ ມີສະໜາມບິນໃຫ້ຢູ່ ມີການທ່ຽວໄປທ່ຽວມາສະດວກສະບາຍ ມັນກໍເປັນການດີ. ຄົນລາວຢູ່ນີ້ເຂົາກໍດີໃຈ. ຄົນບໍ່ດີໃຈກໍບໍ່ເປັນຫຍັງເນາະ. ເຮົາກໍໄດ້ຊົມໃຊ້ໄປ ມັນກໍດີຫັ້ນແຫຼະເນາະ. ແຕ່ເບື້ອງເລິກໆອາດຈະມີຫຍັງເຮົາກໍບໍ່ຮູ້. ແຕ່ສຳລັບຂ້ອຍເອງນີ້ກໍດີ. ຫຼາຍຄົນວ່າບໍ່ດີກໍບໍ່ເປັນຫຍັງ. ເອົ້າ ອັນນີ້ອະທິບາຍສູ່ຟັງຢູ່ໃນມຸມຂອງຂ້ອຍເດ້ທຸກຄົນ. ອາດຈະບໍ່ຖືກໃຈໃຜ ຈັກໜ້ອຍກໍວ່າ ໂອ້ຍ ເຂົາມາຍຶດປະເທດເຈົ້າ ເຈົ້າຍັງຊິວ່າດີບໍ່ດີ ບໍ່ຮູ້ເນາະ. ແຕ່ວ່າເຮົາກໍບໍ່ໄດ້ຢູ່ຮອດ 100 200 ປີພຸ້ນດອກ. ບໍ່ຮູ້ວ່າມື້ໃດຊິຕາຍ ແຕ່ວ່າຕອນນີ້ເຂົາມາສ້າງໃຫ້ ຟ້າວເຮັດຟ້າວຫາ ເຮົາມີໂອກາດ ເຮົາກໍເຮັດໄປ. ເອົ້າ ບາຍບາຍນະທຸກຄົນ. ດຽວມື້ອື່ນ ດຽວຊິໄປເລາະຖ່າຍຄລິບໃໝ່ ເພາະວ່າມາແຕ່ສາມຫຼ່ຽມທອງຄຳ ແລ້ວກໍແວະວຽງຈັນ ແລ້ວກໍຊັດມານີ້ຂີ່ຍົນສາມສີ່ຕໍ່ ມັນກໍເລີຍເມື່ອຍແດ່ ໂຄດເມື່ອຍເລີຍແຫຼະ. ບາຍບາຍທຸກຄົນ ເຈີກັນຄລິບໜ້າເດີ. ຂອບໃຈທີ່ເບິ່ງຄລິບນີ້ຈົນຈົບເນາະ. ໂອ້ ແຟດ.